ໃຫ້ທາງອັນວ່າສາວຄຳນີ້ແຫຼະ. ໂດຍ. ເພິ່ນເຫັນວ່າເຈົ້າຊ່ອຍວຽກຊ່ອຍງານ ເຫັນວ່າເຈົ້າກໍບໍ່ໄດ້ໄປເຮັດການເຮັດງານ ບໍ່ໄດ້ໄປເຮັດງານຫັ້ນແຫຼະ ພີ່ນ້ອງເອີຍ. ອ້າຍເພິ່ນກໍເຫັນວ່ານ້ອງຢູ່ບ້ານຢູ່ຊ່ອງຊື່ໆ ແລ້ວກໍເຫັນວ່າທັງນ້ອງນາງເພິ່ນຊ່ອຍວຽກຊ່ອຍງານ ອ້າຍເພິ່ນກໍລຸນໂຕນ ອ້າຍເພິ່ນກໍໄດ້ໃຫ້ລຸງມາເປັນສະພານບຸນໃຫ້ອ້າຍລາວ ພີ່ນ້ອງເນາະ. ລາວກໍບອກວ່າໃຫ້ລຸງມາມອບເງິນໃຫ້ທາງນ້ອງນາງແດ່ ວ່າຊັ້ນວ່າ 1,025,000 ກີບ ພີ່ນ້ອງ. ແຕ່ວ່າມັນບໍ່ມີແບັງນ້ອຍຫັ້ນຕິ ບາດທີນີ້. ດຽວ ຮ້ອນເນາະນາງເນາະ. ໂດຍ ຮ້ອນ. ຮ້ອນຢູ່ບໍ່ໂຕກະ? ແດດ ໂດຍ ຮ້ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,025,000 ແຕ່ມັນບໍ່ມີໃບນ້ອຍ ພີ່ນ້ອງເອີຍ. ເອົາ ໃຫ້ນ້ອງເພິ່ນດຸໝັ່ນ ລຸງເພີ່ມໃຫ້ເລີຍ 100,000. ອັນນີ້ນະເປັນເງິນທາງອ້າຍໃຫຍ່ໃຈດີເພິ່ນເດີນ້ອງເດີ. ໂດຍ. ເພິ່ນກໍເຫັນວ່າເຈົ້ານະຊ່ອຍວຽກຊ່ອຍງານ ແລະເພິ່ນກໍເຫັນວ່າໂຕບໍ່ໄດ້ໄປເຮັດການເຮັດງານ ເພິ່ນກໍເລີຍອັນວ່າມາມອບໃຫ້ລຸງເປັນສະພານບຸນໃຫ້ອ້າຍເພິ່ນ ມາມອບເງິນໃຫ້ເຈົ້າ. ໂດຍ. ໄປຊື້ຢູ່ຊື້ກິນແລ້ວແຕ່ເຈົ້າ ເຈົ້າຢາກຊື້ຫຍັງກໍໄດ້ ແຕ່ມັນເປັນປະໂຫຍດຕໍ່ຕົວເອງຫັ້ນແຫຼະນະນ້ອງເດີ. ໂດຍ. ອັນນີ້ກໍເງິນ 1,100,000 ກີບ ພີ່ນ້ອງເອີຍ. ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນທາງອ້າຍໃຫຍ່ເພິ່ນຫຼາຍໆ ຂໍອະໂມທະນາບຸນນຳເນາະ ທີ່ເພິ່ນໄດ້ຊົດໄດ້ຊ່ອຍທັງນ້ອງທັງລູກທັງຫຼານນີ້ແຫຼະ. ເອົາລະ ຂອບໃຈ. ໂດຍ ໄດ້ຮັບເປັນທີ່ຮຽບຮ້ອຍ ມອບໃຫ້ທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ໂດຍ. ຍັງເຫຼືອແຕ່ຕົ້ນໝາກມ່ວງໄມ້ໃຫຍ່ຫັ້ນແຫຼະ ຍັງບໍ່ທັນໄດ້ຊື້ມາໃຫ້ລາວຢູ່ ແຕ່ວ່າລາວຈົ່ມແລ້ວຈັກຫາ ເຫື່ອ ພີ່ນ້ອງເອີຍ. ເອົາ ມີແຕ່ວ່າກ່ອນນີ້ນີ້ ມີແຕ່ວ່າລຸງໃຫ້ອີ່ຫຼ້າຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນ ຂໍໃຫ້ເພິ່ນຢູ່ດີມີແຮງໃຫ້ເນາະຫຼ້າເນາະ. ໂດຍ ຂອບໃຈຫຼາຍໆເດີທີ່ໃຫ້ນ້ອງ ແລ້ວກໍຂອບໃຈທີ່ໃຫ້ເງິນເນາະ. ຂໍໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ຢູ່ໃສມາໃສໃຫ້ເຂົາຮັກ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ກັບລຸງເຮີມ Channel ຄືເກົ່າຄືເດີມເນາະ. ກາບທັກທາຍສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມາພົບມາພໍ້ກັນມື້ນີ້ຢູ່ບ້ານຫ້ວຍເຍືອງ ເມືອງເຊໂປນ ແຂວງສະຫວັນນະເຂດ. ພໍດີວ່າແວະວຽນເຂົ້າມາ ທາງອ້າຍຊ່າງເພິ່ນບອກວ່າໄມ້ເຊີລາຄືຊິບໍ່ພໍດອກ ພີ່ນ້ອງເອີຍ, ແຕ່ວ່າບໍ່ຮູ້ວ່າມັນຊິຂາດຈັກຕັບເນາະ ພີ່ນ້ອງເນາະ. ແລ້ວກະລຸງຊິເຂົ້າມາ ມີແນວມອບໃຫ້ທາງອີ່ຫຼ້ານາງເພິ່ນນຳແດ່ເນາະ ພີ່ນ້ອງເນາະ. ທາງອ້າຍໃຫຍ່ໃຈດີເພິ່ນໃຫ້ລຸງມາມອບແນວໃຊ້ແນວສອຍໃຫ້ທາງນ້ອງນາງວ່າຊັ້ນວ່າເນາະ ພີ່ນ້ອງເນາະ. ພໍດີວ່າອ້າຍເພິ່ນເຫັນວ່າອີ່ຫຼ້ານາງມາຊ່ອຍວຽກຊ່ອຍງານທາງເຮືອນຊານບ້ານຊ່ອງຂອງສາວຄຳແມ່ຮ້າງລ້ຽງດ່ຽວເຮົານີ້ແຫຼະ. ເຫັນວ່າເພິ່ນມາຊົດມາຊ່ອຍວຽກງານຕະຫຼອດ ອ້າຍເພິ່ນກໍເລີຍມີນ້ຳຈິດນ້ຳໃຈຊິມອບໃຫ້ນ້ອງເພິ່ນວ່າຊັ້ນວ່າເນາະ. ຈັ່ງໃດກະລຸງກໍຕ້ອງກາບອະໂມທະນາບຸນນຳເດີອ້າຍເດີ ທີ່ອ້າຍໄດ້ເຮັດໄດ້ສ້າງ ທີ່ໄດ້ເຮັດໄດ້ທຳໃຫ້ທາງຄອບຄົວເຮືອນຊານຂອງສາວຄຳ ແລະກະສາວມອນແດ່ ຫຼາຍຄູ່ຫຼາຍຄົນທີ່ອ້າຍໄດ້ຊົດໄດ້ຊ່ອຍມາເນາະ. ບຸນກຸສົນຂໍໃຫ້ໄປປົກປັກຮັກສາຄອບຄົວເຮືອນຊານອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ລ່ຳໃຫ້ລວຍເນາະ ພີ່ນ້ອງເນາະ. ເອົ້າ ແນວໃດກໍຕາມແຕ່ ພີ່ນ້ອງເອີຍ ເພາະວ່າໄມ້ກໍບໍ່ຄ່ອຍອັນນີ້ປານໃດ ໄມ້ມັນເສຍແຫຼະເນາະ ພີ່ນ້ອງ. ມັນໄດ້ຍິນໂຕດຽວ ຈັກຊິໄດ້ຍິນຄັກບໍ່ໄດ້ຍິນຄັກບຸນີ້ ພີ່ນ້ອງເອີຍ. ເພາະວ່າຊິເຂົ້າມາຖາມອ້າຍຊ່າງເພິ່ນນຳແດ່ ເພາະວ່າທັງນີ້ທັງນັ້ນກໍຄືວ່າມັນຂາດໄປຈັກແຜ່ນຈັກຕັບ ພີ່ນ້ອງເອີຍ ຊິໄດ້ສັ່ງມາໃໝ່ ກ່ອນຊິເດີນທາງລົງໄປບ້ານເນາະ. ເພາະວ່າເຮົາກະມີທຸລະຢູ່ທາງເມືອງພະລານໄຊນຳແດ່ ມີເຂດທາງໜອງພອນ ທາງອີ່ຫຼ້ານ້ອຍແຖວເຮົາ ຊິລົງໄປຢ້ຽມໄປຢາມທາງນ້ອງໆເພິ່ນທາງພຸ້ນນຳແດ່. ອີກຢ່າງກະມື້ວານນີ້ກະໄປຫາເລາະເຂດໃໝ່ ພີ່ນ້ອງເອີຍ ໄປເບິດມື້ ຢາງລົດກະຮົ່ວ. ໂອ້ຍ ຍັງໂຊກດີເທົ່າວ່າໄປນຳກັນກັບເຂົາບ່າວຊຽງນະ ບ່າວຊຽງເຮົາແລ່ນເອົາຢາງໄປປະໄປຫຍັງໃຫ້ ກະເລີຍລອດກັບມາໄດ້ພໍດີເນາະ ພີ່ນ້ອງເນາະ. ມີແຕ່ວ່າມື້ນີ້ກະມາຊ່ວງກ່ອນທ່ຽງເລີຍພີ່ນ້ອງເອີຍ ແດດຮ້ອນ ໂອ້ຍ ມັນເອົ້າ ບໍ່ແມ່ນຫຍັງດອກ ຝົນກໍຄືຊິຕົກ ແດດກະມາ ໜ້າຈະບໍ່ມຸມບ່າຍດອກມື້ນີ້ ຄິດເບິ່ງແລ້ວພີ່ນ້ອງເອີຍ ໜ້າຈະຕົກຢູ່ດອກມື້ນີ້ ຄັນຕົກມານີ້ກໍເຂົ້າບໍ່ໄດ້ແລ້ວ ມີແຕ່ວ່າຊິໃຫ້ອ້າຍຊ່າງລາວເອົາລົດໄຖເມືອມື້ແລງ ແລ້ວມື້ອື່ນໃຫ້ລາວແກ່ໄມ້ເຊີລ່າມາ ຊິອັນວ່າເອົາເງິນໃຫ້ອ້າຍລາວໄປຊື້ເລີຍ ຄັນວ່າຊັ້ນກໍມີແຕ່ວ່າໃຫ້ອ້າຍລາວໄປແກ່ມາ ແລ້ວລຸງຊິໄປຈ່າຍເອງ ໃຫ້ເພິ່ນຂຽນບິນໄວ້ເນາະພີ່ເນາະ ມີແຕ່ຕາມນັ້ນແຫຼະ ເພາະວ່າທັງນີ້ທັງນັ້ນກະອ້າຍຊ່າງລາວມາເຮັດເຮືອນຫຼັງນີ້ນີ້ ຄ່ອນຂ້າງຊິລຳບາກແດ່ພີ່ນ້ອງເອີຍ ເພາະວ່າໜຶ່ງມາໄຟບໍ່ມີເນາະພີ່ເນາະ ສອງມາກະລາວຕ້ອງເຕີມນ້ຳມັນໃສ່ລົດໄຖ ເພື່ອໃສ່ເຄື່ອງປັ່ນໄຟ ເຄື່ອງໄມ້ເຄື່ອງມືກະມັນຕ້ອງໃຊ້ຟືນໃຊ້ໄຟຫັ້ນນະພີ່ນ້ອງ ຄັນບໍ່ໃຊ້ແບບມັນກະບໍ່ເດີນງານກໍໄດ້ເນາະ ແລ້ວກະເຮັດຍາກກວ່າທີ່ຜ່ານມາ ລາວວ່າລຳບາກສຸດໆແຫຼະ ລາວວ່າ ອັນນີ້ກໍຄືອ້າຍຊ່າງເພິ່ນເວົ້າເນາະ ແຕ່ວ່າລາຄາຕົກລົງເຮັດກັນກະຖືກບໍ່ແພງບໍ່ ກະບໍ່ຖືວ່າຖືກ ບໍ່ຖືວ່າແພງ ເພາະວ່າທຸກຢ່າງລາວແກ່ມາເອງລາວ ໄມ້ຕອກຂອກຕາໄຫຼລາວ ນ້ຳມັນລາວເນາະພີ່ນ້ອງເນາະ ກະດູຕົນອ້າຍລາວຢູ່ພີ່ນ້ອງເອີຍ ຄ່າຊ່າງກະ 1000 ດອນລາ 1000 ດອນລານີ້ກະມັນຕົກຢູ່ ຕອນນີ້ກະ 1,000 ນະ ມັນໄດ້ຢູ່ 20 ລ້ານກັບ 5 ແສນກີບ ກະທັງໝົດທັງມວນກະຊິປະມານ 20 ລ້ານ 21 ລ້ານຫັ້ນແຫຼະພີ່ນ້ອງເອີຍ ເອົາ ຄັນວ່ານັ້ນກະລຸງກະຊິເພີ່ມໃຫ້ອ້າຍລາວດອກ ເພາະວ່າເງິນ 1000 ຫຼຽນນະ ມັນໄດ້ຢູ່ 20 ລ້ານກັບ 5 ແສນ ມັນບໍ່ຮອດ 21 ລ້ານຊ້ຳ ຕະກີ້ມັນ 22 ລ້ານເນາະພີ່ນ້ອງເນາະ ແຕ່ວ່າມັນຫຼຸດລົງມາ ຕອນນີ້ກະເຫຼືອຢູ່ 21 ລ້ານ 5 ແສນກີບ ມັນກະຍັງບໍ່ຖືວ່າສູງປານໃດພີ່ນ້ອງເນາະ ເພາະວ່າເຮັດເຮືອນມັນບໍ່ມີໄຟຟ້າ ເບິ່ງອ້າຍລາວເອົາເຫຼັກປາດເອົາເນາະພີ່ນ້ອງເນາະ ເພິ່ນເອີ້ນວ່າເຫຼັກ ຢູ່ບ້ານລຸງກໍເອີ້ນເຫຼັກກະປະ ຢູ່ໄທນີ້ບໍ່ຮູ້ວ່າເອີ້ນຫຍັງພີ່ນ້ອງເອີຍ ເອົາເຫຼັກກະປະປາດເອົາ ເອົາ ສູ້ໄປ ຊ້ຳລົງໄຮ່ລົງນາ ລາວກະເຮັດຫຼັງນີ້ແລ້ວໆ ກະຄືຊິຢຸດໄປໄຖໄຮ່ໄຖນາບໍ່ຈັກແຫຼະເນາະພີ່ນ້ອງເນາະ ຄັນມີຫຼັງໃໝ່ກະຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ ທັງນີ້ທັງນັ້ນກະຄືຊ່ວງນີ້ກະມີແຕ່ເພິ່ນເຮັດໄຮ່ເຮັດນາເນາະ ໄປພີ່ນ້ອງເອີຍ ມີແຕ່ຂຶ້ນໄປໂອ້ໄປລົມນຳອ້າຍເພິ່ນກ່ອນເນາະພີ່ນ້ອງເນາະ ໂດຍ. ເອົາເນາະພີ່ນ້ອງເນາະ ທາງຂ້າງໜ້າມານີ້ ອ້າຍຊ່າງລາວໃສ່ກັນສາດຝັ່ງທາງໜ້າພີ້ ເພາະວ່າຂ້າງໜ້າເຮົາຊິປ່ອຍໂລ່ງເດ້ພີ່ນ້ອງເອີຍ ມັນເຮັດຊົງແບບວ່າແບບເຮືອນນ້ອງມອນເລີຍແຫຼະພີ່ນ້ອງເອີຍ ແຕ່ວ່າເຮົາຫັ້ນຂັ້ນຕ່າງກັນເນາະ ເຮືອນສາວມອນເຮົາຂັ້ນເປັນສອງຫ້ອງນອນ ແລ້ວກະທາງໃນບໍ່ໄດ້ຂັ້ນ ແຕ່ອັນນີ້ລຸງໃຫ້ເພິ່ນຂັ້ນທາງໃນໃຫ້ ທາງນອກປ່ອຍໂລ່ງເລີຍ ຮູບຊົງບ້ານກະສີຕັບໝູເນາະພີ່ເນາະ ສີນີ້ມັນຈັ່ງເບິ່ງແລ້ວມັນຈັ່ງບໍ່ເບື່ອ ເບິ່ງແລ້ວມັນຈັ່ງສະອາດຫູສະອາດຕາແຫຼະ ເວົ້າງ່າຍໆຊະ ແຕ່ວ່າອ້າຍຊ່າງລາວວ່າໄມ້ເຊື້ອລາມັນບໍ່ພໍເດີ ເຮີມເດີ ວ່າຊັ້ນວ່າ ລຸງກໍເລີຍເຂົ້າມາເພື່ອວ່າຊິໃຫ້ອ້າຍລາວໄປສັ່ງໄມ້ເຊື້ອລາໃໝ່ອີກເທື່ອໜຶ່ງພີ່ນ້ອງເນາະ. ນີ້ກໍຄືທາງເພິ່ນເຮັດກັນສອງຄົນພີ່ນ້ອງເອີຍ ຊ້າແດ່ກໍບໍ່ເປັນຫຍັງ ຊ້າແຕ່ຊົວ ເສົາມັນນີ້ແລ້ວຄັກອີ່ຫຼີເນາະ ແໜ້ນໜາຂະໜາດເລີຍພີ່ນ້ອງເອີຍ. ຊ່າງເຮັດເຮືອນງາມຊີ້ກໍ ຕົວເອງບໍ່ໄດ້ມີເຮືອນຢູ່ເດ້ພີ່ນ້ອງເອີຍ ອ້າຍລາວກໍນອນຢູ່ທົ່ງນາພຸ້ນ ເຝົ້າກ້າເຝົ້າມຸ້ງຢູ່ທົ່ງນາພຸ້ນ ເຮັດເຮືອນນະງາມຢູ່ ແຕ່ວ່າເຮັດເຮືອນຕົວເອງບັດບໍ່ໄດ້ເຮັດລາວວ່າ. ເອົາ ຢູ່ທົ່ງໄຮ່ທົ່ງນາພຸ້ນ ເປັນຊ່າງຊື່ໆເດ້. ອັນນີ້ແຫຼະເພິ່ນເອີ້ນວ່າຄັນຊ່າງນີ້ ສ່ວນຫຼາຍຊິບໍ່ຄ່ອຍມີເຮືອນຢູ່ເປັນຂອງຕົວເອງພີ່ນ້ອງເອີຍ. ສ່ວນຫຼາຍຊິນອນທົ່ງໄຮ່ທົ່ງນາໄປແລ້ວກໍແລ້ວ. ໂດຍ ເຮັດແຕ່ເຮືອນໝູ່ຫາແຕ່ເງິນພີ່ນ້ອງເອີຍ ພໍໄດ້ໃຫ້ລູກຊື້ຂະໜົມກິນ. ອ່ະ ບ່າວ ສະບາຍດີເດີ. ໂດຍ ສະບາຍດີ. ທາງອ້າຍລາວເອີ້ນວ່າເຮັດກັນສາດຢູ່. ຝັ່ງທາງນີ້ກໍເອົາລົງແບບດຽວກັນນີ້ບໍ່ອ້າຍ? ໂດຍ ເຈົ້າ ສະບາຍດີ. ສະບາຍດີ. ໂດຍ ອັນນີ້ຊື້ມາຝາກ ຈັກໄດ້ບຸສັງບຸມາຝາກ ອັນໄຂ່ພະໂລ້ກັບປາສົ້ມກັບເອັມຮ້ອຍ ພີ່ນ້ອງເອີຍ. ກິນຫຍັງກໍໄດ້ດອກ ອ້າຍຊ່າງນະ ບໍ່ຍາກບໍ່ຫຍັງດອກ ພີ່ນ້ອງເອີຍ. ແນວໃດມັນປະຢັດໄດ້ ລາວປະຢັດເບິດທຸກຢ່າງ. ໂອ້ຍ ຄົນເຮົາມັນບໍ່ປະຢັດບໍ່ມີເງິນເດ້ເນາະ ອ້າຍເນາະ. ເອົາຕູ້ຄັນເອົາໄປໄດ້ບໍ່? ຮະ? ເອົາ ຫຼືວ່າໃຫ້ເອົາຕູ້ຄັນເອົາ? ຕ້ອງຖາມເບິ່ງສາວຄຳແດ່ອ້າຍເອີຍ. ໂດຍ ຕ້ອງຖາມເບິ່ງຜູ້ເພິ່ນຢູ່ຫັ້ນແຫຼະ. ຄັນຍ້ອນວ່າເພິ່ນແບບວ່າເພິ່ນໃຫ້ຂັ້ນກໍຂັ້ນ ແຕ່ວ່າອ້າຍວ່າຂັ້ນບໍ່? ຂັ້ນ ເພາະຢ້ານວ່າມັນແຄບ. ຂັ້ນມັນຊິນ້ອຍໂພດບໍ່? ຢ້ານວ່າມັນແຄບຕິ. ເຮັດເອົາຕູ້ຂັ້ນເອົາຊິຕິ. ຕູ້ຂັ້ນກໍໄດ້ ຕູ້ໃສ່ເຄື່ອງໃສ່ຂອງນີ້. ຕູ້ໃສ່ເສື້ອຜ້ານະບໍ່? ແມ່ນ. ຊື້ຕູ້ໃສ່ເສື້ອຜ້າມາຂັ້ນເອົາເນາະ. ວ່າງ່າຍວ່າພຸ້ນກໍນອນ ພີ້ກໍນອນ ນີ້ເນາະ. ໂດຍ ມີແຕ່ວ່າຕ້ອງຖາມເບິ່ງນາງຄຳເບິ່ງ ຄັນເພິ່ນຜູ້ຢູ່ຫັ້ນແຫຼະ ເພິ່ນວ່າເພິ່ນໃຫ້ຂັ້ນກໍຂັ້ນ. ຊາເຮົານະ ເປືອງແລ້ວ ແນວໃດກໍ ຮະ? ມັນສູງກວ່ານາງມອນໂດດ. ມັນ 2 ແມັດ 4. ໂດຍ ອັນນີ້ມັນສູງໂພດເນາະ. 2 ແມັດ 5. ອັນນີ້ນີ້ໄມ້ ເວົ້າງ່າຍວ່າໄມ້ 10 ຕັບນະພີ່ນ້ອງ ຫາແຕ່ໄດ້ເຄິ່ງດຽວໜຶ່ງນະພີ່ນ້ອງເອີຍນີ້ນະ. ຂັ້ນນີ້ແບບວ່າຂັ້ນນີ້ແຮງເປືອງໄດ໋ນີ້ ໄມ້ແປ້ນລົມແປ້ນຫຍັງບໍ່ທັນໄດ້ໄດ້ຊ້ຳໄດ໋ນີ້. ຄິດວ່າມັນຂາດຈັກຕັບ ອ້າຍ ຂໍອະນຸຍາດຖາມແດ່? ປະມານຫ້າຕັບນີ້ແຫຼະ. ຫ້າຕັບເນາະ. ໄດ້ທຳກັນລົມ ເພາະວ່າຕອນນັ້ນກໍມີແຕ່ມັນສັ້ນ ໆ. ໂດຍ ປະມານຫ້າຕັບ ຫ້າຕັບພໍແມ່ນບໍ່ອ້າຍ? ປະມານຫ້າຕັບອ້າຍລາວວ່າ. ແຕ່ວ່າຊ່ອງລົມທາງນີ້ເດ້ ທາງນັ້ນອີກເດ້ຊະເຮົາ. ປານລົມ ປານລົມກໍມາຕົກຢູ່ ນີ້ກໍໜຶ່ງແຜ່ນ ສອງແຜ່ນ ໂຕນີ້ໄດ້ຕໍ່ເດ້ນີ້. ໂດຍ. ຕໍ່ ເອົາຫົກຕັບຊະໄປ. ເອົາມາໂລດ ສັ່ງມາຫົກຕັບຫັ້ນເຮົາວ່າ ຫົກຕັບ ເພາະວ່າທັງນີ້ທັງນັ້ນກໍຄືແບບວ່າເຮົາຢາກຊື້ໃຫ້ມັນຄົບແລ້ວ ມັນຈັ່ງສະບາຍອ້າຍຫັ້ນແຫຼະ. ຖ້າເຮົານະແນວໃດກໍໄດ້ດອກ ແຕ່ວ່າຄືອ້າຍບັດໄປແກ່ກັບໄປກັບມາພີ່ນ້ອງເອີຍ. ອ້າຍລາວເຮັດເຮືອນຫຼັງນີ້ລຳບາກສຸດແລ້ວວ່າ ໄຟກໍບໍ່ມີ. ຄືອັນນີ້ມັນນັ້ນ ພະດຳພໍດີວ່າເຮົາເອົາເລີຍ ເອົາຊະ. ໂດຍ ເຮົາຊິເອົາອັນວ່າຕິດຈັກບັດພໍດີກະເທີນຕິ. ພໍດີກະເທີນຕິ. ໂດຍ ນີ້ເຂົ້າບານອີກນີ້ພີ່ນ້ອງເອີຍ ເຂົ້າບານນີ້ກໍຕ້ອງ ສາຍຈັກເລີຍເຂົ້າບານ. ຕ້ອງປາດຕ້ອງອັນນີ້ເນາະອ້າຍເນາະ. ໂດຍ ບານພັບເຮົາຊື້ມາແລ້ວ ເພິ່ນເອົາໄວ້ໃສ ເກັບໄວ້ແລ້ວລະຫວາ? ໂດຍ ດຽວຕາມນັ້ນແຫຼະ ກັບເພິ່ນວ່າເຮົາວ່າຊິໄປຊື້ນີ້ ສີມາທາເຮືອນ ອັນວ່າອັນສີມາທາໄມ້ນີ້ແຫຼະ ໃຫ້ທາງອັນວ່າອ້າຍລາວທາ ທາງອ້າຍເພິ່ນບອກວ່າໃຫ້ອ້າຍລາວທາໃຫ້ ເພາະວ່າມັນຈັ່ງມີແນວເຮັດແດ່ລາວຫັ້ນນະ. ທາງອ້າຍຊຸມອ້າຍກໍເຮັດໂຕນີ້ໄປເລີຍລາວວ່າ ແລ້ວອັນນັ້ນໂຕນັ້ນ ສີທາລູກຕົງລູກຕິ່ງນີ້ ລາວຈະໃຫ້ ລາວຈະຈ້າງອ້າຍນັ້ນເຮັດ ລາວວ່າຈັກລ້ານໜຶ່ງ ລາວວ່າ ເພິ່ນຊິບໍ່ເຮັດບໍ່ ລາວວ່າ. ລາວກໍຊິເຮັດຢູ່ດອກພີ່ນ້ອງເອີຍ ເພາະວ່າແບ່ງກັນເຮັດ ລາວພໍໄດ້ມີເງິນຊື້ເຂົ້າກິນ ລາວວ່າ ຊ່ອຍໆກັນ. ຄັນຊິຈ້າງອ້າຍບັດ ຊຸມອ້າຍເຮັດໂຕນີ້ຢູ່ ລາວວ່າ ຢ້ານມັນຊ້າ ຄັນທາໄດ້ແລ້ວກໍເຂົ້າບານໄປເລີຍ ລາວວ່າ. ລາວກໍຢ້ານວ່າອ້າຍພ້າວເຮັດ ໄຖຫຸດໄຮ່ຫຸດນານຳແດ່ພີ່ນ້ອງເອີຍ. ໄຖໄດ້ຫຸດນາ ມັນຄານນະ ຕົກກ້າ ມັນຄານຊິຮອດນີ້ເນາະ ມັນຄານຕົກກ້າ ແຕ່ວ່າຫຸດນີ້ຍັງບໍ່ທັນໄດ້ໄຖ. ຍັງ. ໄຖຈັ່ງໃດເນາະ ລົດໄຖລາວຢູ່ພີ້ພີ່ນ້ອງເອີຍ. ບໍ່ ຄັນໜຶ່ງ. ອໍ ຄັນໜຶ່ງຢູ່ນາ. ເອົາຄັນນີ້ບໍ່ ເມືອແກ່ເອົາໄມ້ ອັນວ່າໄມ້ເຊລານະ. ຄັນນີ້. ໄຫຼນີ້ໂອເຄບໍ່ ໃຊ້ນີ້ ຜ່ານໄປບໍ່? ຮະ? ໄຫຼໄຟນີ້ ເວລາເຮົາຕິດ. ຄືຊິເປັນຫຍັງ? ສະດວກແລ້ວ. ຊຸມວ່າໄປໃຊ້ຢູ່ໄຮ່ຢູ່ນາກໍໄດ້ເດ້ນີ້ເນາະ ອ້າຍເນາະ. ໄດ້. ແບບເຮົາຕິດແລ້ວ ເຮົາ ເວລາເຮົາຊິໃຊ້ໄຫຼນ້ຳໄຫຼໃນຊີ້ເນາະ. ໄດ້ ເອົາກໍໄດ້ນີ້ແຫຼະ ເຂົາຫຼິ້ນຕູ້ຫຼິ້ນເທັກກໍຊ່ຳນີ້ແຫຼະ. ເຄື່ອງສຽງທຳມະດານະ. ໂດຍ ເຄື່ອງສຽງມັນບໍ່ໃຫຍ່ເກີນເນາະ. ໂດຍ ເວົ້າງ່າຍວ່າຄັນແລ້ວແຕ່ເຮົາວ່າເຮົາຊິເອົາ ຄັນວ່າເຮົາໃຊ້ຫຼາຍ ເຮົາກໍເອົາແຮງກວ່ານີ້ເນາະ. ໃຊ້ໝໍ້ຍົກ ໃຊ້ໝໍ້ຍົກໂຕນັ້ນເນາະ. ໃຊ້ໝໍ້ຍົກເດ້ ໄມ້ໝໍ້ເພີ່ມໄຟອັນນີ້. ໃຊ້ໝໍ້ເພີ່ມໄຟ ເຮົາກຳລັງຕີລົດໄຖ ເຕີະໆໆຊື່ ໂດຍ ແບບວ່າເອົາຄ່ອຍເອົາ ບໍ່ໄດ້ເລັ່ງລົດໄຖເນາະ. ອັນນີ້ເຮົາບໍ່ໄດ້ໃຊ້ແລ້ວ ເຮົາຕ້ອງເລັ່ງ ດີເລັກເລີຍ ເຮົາໄດ້ເລັ່ງໜ້ອຍໜຶ່ງ. ໂດຍ ຄັນໃຊ້ຟືນໃຊ້ໄຟຢູ່ໄຮ່ຢູ່ນານີ້ ຖືວ່າຍາມກິນເຂົ້າກິນນ້ຳແກ້ໄຂໄດ້ເນາະ. ໂອ້ ໄດ້ແລ້ວ. ພີ່ນ້ອງເອີຍ ອັນນີ້ກໍຄືທາງອ້າຍເພິ່ນຂາດປະມານຫົກຕັບໜ້ອຍເນາະ. ເອົາຫົກຕັບ. ມີແຕ່ວ່າຄັນວ່ານັ້ນ ມື້ອື່ນນະ ອ້າຍແລ່ນເຂົ້າໄປເອົາເລີຍ. ຄັນວ່ານັ້ນນະ ອ້າຍ ນີ້ນະ ເຮົາຊິແລ່ນເຂົ້າໄປຈ່າຍຕາມຫຼັງກໍໄດ້. ຄັນວ່າຊັ້ນ ວ່າເງິນນະ ເຂົາເຈົ້າຍັງບໍ່ທັນໄດ້ໂອນມາ ຢ້ານວ່າເຮົາໄປແລ້ວ ຢ້ານເຮົາກັບມາຄ່ຳ ເຮົາຊິຂຶ້ນໄປທາງພຸ້ນ. ໄປກະ ພຸ້ນເດີ ເອົາລົດໄຖມື້ຕອນແລງແລ່ນໄປເອົາເລີຍ ຂຽນບິນໄວ້ໃຫ້. ໂດຍ ມີແຕ່ວ່າຕາມນັ້ນແຫຼະເນາະ. ພີ່ນ້ອງເອີຍ ອັນນີ້ກໍນ້ຳມັນຊື້ລົດໄຖ ນ້ຳມັນນັ້ນວ່າຊື້ໃສ່ລົດໄຖນະ ເບິດເທົ່າໃດແລ້ວອ້າຍ? ຂໍອະນຸຍາດຖາມແດ່ ເພາະວ່າຮອດປະມານເທົ່າໃດ? ຊື້ມື້ນັ້ນ ອັນໂຕທີ່ນີ້ນະບໍ່ໄດ້ກໍໄດ້ ເພາະວ່າເຮົາຊື້ມາໃໝ່ໂຕນີ້ນະ ໂຕທີ່ອ້າຍໃຊ້ກ່ອນໜ້ານີ້ນະ. ມື້ນັ້ນຂ້ອຍຊື້ເທົ່າໃດ? 100,000 100,000 ຂ້ອຍຊື້. ບໍ່ ທັງໝົດນະ ໄລ່ມາແຕ່ອ້າຍຊື້ແຕ່ລະເທື່ອ ແຕ່ລະເທື່ອນະ ຮອດບໍ່ 500,000 600,000? ເຮົາກໍຊິໄດ້ແບບວ່າ ບໍ່ຈື່ ບໍ່ໄດ້ໄລ່ເລີຍໂຕນີ້ນະ. ບໍ່ໄດ້ໄລ່ ເທື່ອລະແສນ ເທື່ອລະສີ່ຫ້າສິບໃສ່. ໂດຍ ບໍ່ເປັນຫຍັງ ມີແຕ່ວ່າຄັນນັ້ນນີ້ ມີແຕ່ວ່າເຮົາຊິເພີ່ມໃຫ້ຄ່ານ້ຳມັນລົດໄຖ ພີ່ນ້ອງເອີຍ ເພາະວ່າອ້າຍລາວກໍມາເຮັດວຽກເຮືອນອັນນາງຄຳນີ້ ກໍຍ້ອນວ່າຫຼັກໆກໍຍ້ອນລຸງຂໍລາວມາເຮັດແຫຼະ ພີ່ນ້ອງເອີຍ ເພາະວ່າເຮົາກໍຢາກໃຫ້ອ້າຍລາວມີການມີງານແດ່ ກັບອີກຢ່າງກໍເພິ່ນກໍຮູ້ຈັກກັນ ຮັກແພງກັນ ກໍເລີຍໃຫ້ອ້າຍລາວມາເຮັດ. ອັນທີ່ມາເຮັດແລ້ວມັນຍາກ ມັນຫຍຸ້ງ ມັນຍາກ ມັນບໍ່ຄືເຮັດເຮືອນສາວມອນເດ້ ເຮັດຄາວດຽວກໍແລ້ວ ແຕ່ນັ້ນມັນມີເຄື່ອງໄມ້ເຄື່ອງມືມັນຄົບ ຟືນໄຟມັນອັນນີ້ເບິດເລີຍ. ເຄື່ອງໄມ້ເຄື່ອງມືຄົບ ແຕ່ວ່າໄຟມັນ ຍາກ ມັນບໍ່ມີໄຟ. ກັບອ້າຍລາວກໍ ຊື້ໄດປັ່ນນີ້ກໍມັນຕົກຢູ່ 3 ລ້ານປາຍ. ຊື້ໄດປັ່ນເທົ່າໃດກໍ 3 ລ້ານກວ່າ. 3 ລ້ານ 5 ແຫຼະ. ເພາະວ່າບາງເທື່ອແຫຼະ ບາງເທື່ອມື້ໜ້າຫ້າຫົກໄປ ເພື່ອໄດ້ເຮັດການເຮັດງານຢູ່ບ້ານບໍ່ມີໄຟຟ້າກໍເອົາໂຕນີ້ໄປໃຊ້ເລີຍເນາະ ອ້າຍເນາະ. ໂຕນີ້ໄປໃຊ້ເລີຍ. ໂດຍ ໂອເຄ ໂອເຄ ຊັ້ນກິນແລ້ວບໍ່ເຂົ້າທ່ຽງ? ເອົາ ມີແຕ່ວ່າຕາມນັ້ນແຫຼະເນາະ ອ້າຍເນາະ. ມີແຕ່ວ່າມີຫຍັງກໍມີແຕ່ລຸງໂທສັ່ງອ້າຍລາວເດ້ ພີ່ນ້ອງເອີຍ ໃຫ້ລາວຊື້ມາກ່ອນເລີຍວ່າ ຈັກເພິ່ນຊື້ຫຍັງແດ່ ມີແຕ່ວ່າບໍ່ໄລ່ໄລ່. ເອົາ ພີ່ນ້ອງເອີຍ ນ້ຳມັນລາວກໍບໍ່ໄດ້ຈົດໄວ້ ກໍຄືຊິບໍ່ເປືອງປານໃດດອກ ເພາະວ່າມັນໃຊ້ເປັນຊ່ວງເປັນຕອນໄປ ຕັດໄມ້ຕັດຕອກໄປນະ. ມື້ວານມື້ກ່ອນນີ້ລຸງກໍຊື້ມາໃຫ້ແລ້ວ ອັນທາງອີຫຼ້າຄຳເຮົາເນາະ ພີ່ນ້ອງເນາະ 300,000. ເອົາ ພີ່ນ້ອງເອີຍ ໂອ້ຍ ເປັນລົມເປັນແລ້ງແດ່ເນາະ ເປັນຕາເມື່ອຍເນາະ. ປ້າ ເມຍຜູ້ໃຫຍ່ຕຸປືນແກັບ ພີ່ນ້ອງເອີຍ ພຸ້ນຊິເປັນລົມແລ້ວ ຍ່າງຊິບໍ່ຮອດເຮືອນລະຫະ. ໂອ້ ໄປນຳເຂົ້າໄຮ່ຫຼາຍ. ບໍ່ແມ່ນລະທ້ອງລະບໍ່? ຄືຊິເມື່ອຍລະຍ່າງ. ມາ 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 ໂອ້ ຢາກກິນໝາກແງວເດ້ ໝາກແງວກົກໃດ ມັນວ່າເປັນໝາກໃດນະ? ຢູ່ປ່າ. ຢູ່ປ່າ. ໂດຍ. ກົກນັ້ນເດ້ຫາ ກົກນັ້ນເດ້ຫາ ມັນບໍ່ທັນໄດ້ສຸກບໍ່? ແມ່ນ ມັນກະກຳລັງເຫີມເດ້. ກຳລັງເຫີມ ກຳລັງສຳລຸງພໍດີເລີຍ ພີ່ນ້ອງເອີຍ. ເອົາ ໜິບໄມ້ໃຫ້ລຸງແດ່ຫຼາຍ. ກົກພຸ້ນນະ ຢູ່ປ່ານະສຸກແລ້ວ. ແມ່ນ ຢ້ານໝົດແລ້ວບໍ່ຈັກ. ເຂົາເຈົ້າໄປເອົາເບິດແລ້ວບໍ່ຈັກຕິ? ແມ່ນ. ຂຶ້ນກົກໄມ້ບໍ່ເປັນ. ໂດຍ ສາວຄຳລາວວ່າຂຶ້ນໝາກມີ້ກໍຍັງຂຶ້ນໄດ້ລາວວ່າ. ນາງ ຕົວເອົາໄມ້ຕົວນີ້ລະ ເອົາຕົວນັ້ນມາໃຫ້ລຸງ. ໂດຍ ໄມ້ຕົວນີ້ມັນບໍ່ຄ່ອຍດີປານໃດ ຕົວນ້ຳໂຈມັນດີ. ອັນນີ້ນະ ໄປແມ່ນຢູ່ນີ້ກໍໄດ້ນະເຮີ້ຍ ມັນສຸກແລ້ວບໍ່ຢູ່ນີ້ນະ? ກິນໄດ້ແລ້ວບໍ່? ກິນໄດ້. ກິນໄດ້ລະ. ໂດຍ. ໝາກມັນກໍຊິໃຫຍ່ກວ່າກົກນັ້ນບໍ່ຈັກເນາະ. ໂດຍ. ແຕ່ນ້ອຍ ມັນຈະໃຫຍ່ກວ່າ. ໝາກນີ້ໃຫຍ່ ກົກນີ້ໃຫຍ່ກວ່າ. ໂດຍ. ພີ່ນ້ອງເອີຍ ຄິດຢາກກິນສົ້ມດຽວນີ້ນະ. ໂອ້ ກົກພຸ້ນມັນສູງບໍ່ນາງ? ສູງ. ໄປເບິ່ງກົກພຸ້ນກ່ອນກໍໄດ້ຊະປະເນາະ. ມີໄມ້ແສ້ບໍ່ ຂ້າມກົກພຸ້ນນະ? ດູດີ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີ. ໂດຍ. ໄກບໍ່ນາງ? ກໍບໍ່ໄດ້ໄກປານໃດ. ບໍ່ໄດ້ໄກປານໃດເນາະ. ໂດຍ. ໂອ້ ເອົາຢູ່ລະຊິໜ່ວຍ. ບໍ່ເຫັນໄມ້ແມ່ນ. ບໍ່ມີໄມ້ແສ້ຊ້ຳ. ບໍ່ມີ ເຂົາເອົາໄປໝົດເລີຍ. ເຂົາໄປພຸ້ນ ມາຈາກກົກແງວພຸ້ນຈັກບໍ່? ບໍ່ມີຢູ່ກົກແງວ. ມັນ ນ້ອຍ ສະບາຍດີເດີລູກ. ໂດຍ ອອກ ອັນວ່າພັກໃນໂຮງຮຽນນະ? ພັກແລ້ວ. ຫຼານຊ່ວຍເບິ່ງປະຫຼະວ່າຊິໜ່ວຍໃຫ້. ມັກລວກນະ. ຮະ? ໂອ້ ເຮືອນສາວບົງຄືງຽບແທ້ອັນນີ້ນະ. ແມ່ລາວໄປຕະຫຼາດແລ້ວ. ຮະ? ແມ່ລາວໄປຕະຫຼາດແລ້ວ. ອໍ ແມ່ລາວໄປຕະຫຼາດ. ລາວຢູ່ຜູ້ດຽວເດ້ ລາວໄປຕະຫຼາດກໍບໍ່ມີໃຜຢູ່ນະ. ໂອ້ ໂດຍ ໂອ້ ຍ່າງຕຳສັງກະສີເດ້ລູກຫຼານເອີຍ. ໄປກິນໝາກແງວພີ່ນ້ອງເອີຍ ໃຫ້ນ້ອງເພິ່ນພາໄປເອົາໝາກແງວກ່ອນ ປົກຢູ່ປ່າພຸ້ນວ່າຊັ້ນວ່າ. ອັນນີ້ບໍ່ມີໄມ້ແມ່ນ. ບໍ່ເປັນຫຍັງ ນີ້ລຸກຂຶ້ນເອງ. ຂຶ້ນໄດ້ຢູ່ບໍ່ຫັ້ນ? ໄດ້ ບໍ່ໄດ້ແລ້ວເຮີ້ຍ ບໍ່ໄດ້ກໍຂຶ້ນໄປຫັ້ນແຫຼະ. ມັນຮ້ອນພີ່ນ້ອງເອີຍ ຮ້ອນອີ່ຫຼີມື້ນີ້ເນາະນາງເນາະ. ໂດຍ ມື້ຢ່ານີ້ມັນອັນນ່າ ບໍ່ໄດ້ຮ້ອນເດ້ມື້ຢ່ານີ້ ມັນບໍ່ໄດ້ແດດເດ້. ອັນນີ້ບໍ່ແດດນະນີ້ນະ. ມື້ຢ່ານີ້ບໍ່ແດດ ນີ້ຫາກະແດດ ນີ້ຫາກະແດດເມື່ອກີ້. ນ້ອງເພິ່ນພາໄປເອົາໝາກແງວ. ໂອ້ ອັນນີ້ບໍ່ນາງ? ໂດຍ. ອັນຫຼາຍໆນີ້ນະ? ໂດຍ. ມັນສູງຫວາ? ໝາກຕ້ອງກົກນີ້ຍາມມັນເປັນ ເປັນໝາກຢູ່ບໍ່ລະ? ເປັນຫັ້ນລະ. ປີນີ້ມັນບໍ່ໄດ້ເປັນບໍ່? ມັນກໍເປັນ ຢູ່ເນາະ. ໂດຍ. ໂອ້ ປູກພີ່ນ້ອງເອີຍ ໜ້ອຍກໍສຸກແລ້ວນີ້ເນາະ. ສຸກ ແລ້ວມັນສູງນະ ເອົາບໍ່ໄດ້ຕົວນີ້ ຕົ້ນນີ້. ອັນນີ້ທາງໄປ ອັນນີ້ບໍ່ ທາງອັນລັດໄປ ອັນວ່າອັນນັ້ນນະນະ? ແມ່ນ ໄປຕະຫຼາດທາງນີ້. ທາງໄປຕະຫຼາດທາງນີ້ຕິ? ໂດຍ. ຂຶ້ນບໍ່ໄດ້ ສູງ. ໂອ້ ມັນສູງເຮີ້ຍເອີຍ. ເດ້ ສູງແຮງ. ໂອ້ຍ ພຸ້ນພີ່ນ້ອງເອີຍ ແດງສະດືຢູ່. ໃຜຊິຂຶ້ນໄດ້ ເຮົາກໍຂຶ້ນບໍ່ໄດ້ຄືກັນແຫຼະ ສູງປານນີ້. ໄປໆໆໆ ກັບໆໆໆ ໄປເອົາກົກພຸ້ນໄປ. ເອົາ ສູງອະ. ໂດຍ. ສູງ ຂຶ້ນບໍ່ໄດ້. ໂອ້ ຂະໜາດໄມ້ແມ່ນກໍຍັງບໍ່ເຖິງເດ້ ສູງ. ສູງແຮງໂພດ ເຫັນວ່າກໍໄດ້. ຫຍັງລູກ ໝາກຫຍັງນະ? ກິນໄດ້ບໍ່? ບໍ່ນາງ? ກິນໄດ້. ອັນນີ້ບໍ່? ແມ່ນ. ຜົນລະໄມ້ປ່າບໍ່ລະ? ຈັກ ເຮົາບໍ່ຮູ້ຊື່ມັນນະ ແຕ່ມັນກິນໄດ້ນະ. ຖ້າມັນແກ່ກິນໄດ້ ມັນມັນໆ. ດູດີ ກິນເລີຍລູກ ກິນເມັດມັນບໍ່? ໂດຍ. ໝາກໄມ້ທຳມະຊາດພີ່ນ້ອງ ອັນນີ້ເຂົາເອີ້ນວ່າໝາກບີແຍ້ ໃບມັນລົດຊາດຂົມໆ ໃບມັນເຂົາເຈົ້າກໍກິນໄດ້ ໃບມັນນີ້ກິນກັບລາບ ແມ່ນບໍ່ນາງ? ໂດຍ. ກິນໄດ້. ໂອ້ຍ ຝາດໆ ພີ່ນ້ອງເອີຍ ລົດຊາດອອກຝາດໆ ເນາະ. ນີ້ໆ ໆ ເອົາຕົວໃຫຍ່ມັນແກ່ເດ້. ຕົວໃຫຍ່ແບບນີ້ບໍ່ລະ? ໂດຍ. ມາປ່າມາດົງກໍມີແນວກິນເດ້ພີ່ນ້ອງເອີຍ. ເອົາ ນີ້ໆ ເມັດມັນແບບນີ້ເນາະນາງເນາະ. ໂດຍ ມັນກິນໄດ້. ລົດຊາດມັນຝາດໆ ປະແລັບປະແລັບ ພີ່ນ້ອງເອີຍ. ໂຄດແດດເນາະ. ແຕ່ຂ້າງໃນມັນຄືເຢນລີເນາະ. ໂດຍ. ແຕ່ວ່າມັນເປັນວຸ້ນໆ ນະ ພີ່ນ້ອງເອີຍ. ແກ່ມັນຈະແຂງ ກິນບໍ່ໄດ້. ຖ້າມັນແກ່ຄັກກໍແຂງບໍ່? ໂດຍ. ເອົາພວກພຸ້ນນະ. ຟາດ ຟາດ ຟາດ. ມັນຮ້ອນບໍ່ນະ? ໂດຍ. ບໍ່ໄດ້ຄິດຈະໄປເຮັດງານບໍ່ລະ? ບໍ່ຢາກໄປ ເຮົາຢາກຢູ່ກ່ອນ. ຢາກຢູ່ບ້ານກ່ອນ. ແມ່ນ. ເອົານ້ຳແລ້ວກ່ອນເນາະ. ໂດຍ. ໂດຍ ໂດຍ. ແດດຮ້ອນອີ່ຫຼີເດາະນີ້ເນາະ. ໂອ້ຍ ຈັບມືກໍຫອບເມື່ອຍ. ສູງກະດໍ້ ມັນເອົາບໍ່ໄດ້ຫວາ ກົກໄມ້ຢູ່ພຸ້ນມັນສູງກະດໍ້ ເອົາບໍ່ໄດ້ວ່າສູງ. ໂດຍ ມັນສູງໂພດ. ໂດຍ. ເອົາບໍ່ໄດ້ພີ່ນ້ອງເອີຍ. ຮ້ອນ ຮ້ອນ ຮ້ອນໂພດ ພາກັນຍ່າງຕາກແດດຮ້ອນ. ໂອ້ຍ ຢາກຢູ່ບ້ານກ່ອນເນາະ ຈັ່ງໄປເຮັດວຽກເນາະ. ໂດຍ. ເວົ້າງ່າຍໆວ່າປູກເຂົ້າປູກນ້ຳແລ້ວກ່ອນ. ໂດຍ. ຮ້ອນຢູ່ພີ່ນ້ອງເອີຍ. ຕົວນີ້ມັນບໍ່ທັນສຸກ. ຕົວນີ້ມັນບໍ່ທັນສຸກບໍ່? ໂດຍ. ພໍດີເຫີມ. ແມ່ນ. ໂອ້ ເຫີມນີ້ເຂົາເອີ້ນວ່າແຊບພີ່ນ້ອງເອີຍ. ຄັກປານລຸງພຸ້ນແຫຼະອັນນີ້ນະ. ມັນມີບໍ່ໄມ້ແມ່ນ? ລົກຄືກັນກົກນີ້ກະເນາະ. ໂດຍ. ເອົາມາ ເອົາມາ ໄມ້ແສ້ມາດູນະ. ອັນນີ້ນະ. ໂອ້ ໄມ້ແສ້ກະດອກເບິດລະ ແລ້ວພີ່ນ້ອງເອີຍ. ເອົາ ຈັບຢູ່ ຈັບຢູ່ ເອົາ ຈັບມາກ້ອງຢູ່ນະ. ມາ ເຮົາຊິເອົາເອງ. ໂອ້ ໝາກໃຫຍ່ເນາະ ຕົ້ນນີ້ເນາະ. ໂດຍ. ອຸ້ຍ ຫວານພີ່ນ້ອງ ແນວຫວານທີ່ນີ້ນະ ໂຕນີ້ ແມ່ນບໍ່ນາງ? ຈັກ ເຮົາບໍ່ເຄີຍກິນເດ້ໂຕນີ້. ເຄີຍກິນເທື່ອບໍ່? ແມ່ນ ກົກນະແຮງສຸກກວ່ານີ້ ມັນຊິຫວານກວ່າ ເນາະ. ເຂົ້າໃຈ. ມັນຍັງດິບຢູ່ ເຮົາກໍບໍ່ກ້າເອົາຫຼາຍແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ. ວາງໄວ້ຢູ່ນີ້. ໂອ້ຍ ນີ້ແຫຼະ ພໍດີຊິມເອົາລູກ ຊິມຢູ່ລະ ຊິມຢູ່ລູກ. ເອົາລົງມາບໍ່ຫຼາຍເດ້ພີ່ນ້ອງເອີຍ ຢ້ານວ່າມັນບໍ່ທັນໄດ້ສຸກຄັກເດ ມັນສີນີ້. ໂອ້ຍ ມິດມັນແມ ມັນຢ່າງງາມ. ໃຫຍ່ເດ້ ເລີຍ. ສົມວ່າ ແມ່ນສົມຄັກສົມແນ່ ລົກອີ່ຫຼີພີ່ນ້ອງເອີຍ. ຮ້ອນເດ້. ເອົາ ມານາງມາ. ບໍ່ໄດ້ໄປທຳການທຳງານແມ່ນບໍ່ລະ? ໂດຍ. ມີເງິນໃຊ້ຢູ່ບໍ່ລະ? ບໍ່ມີ. ບໍ່ມີ. ໂດຍ. ເອົາ ພໍດີວ່າມີທາງອ້າຍໃຫຍ່ໃຈດີເຮົາເພິ່ນເຫັນວ່າເຈົ້າຊົດຊ່ອຍທາງນ້າສາວເຈົ້າເນາະ ເຮັດຫາແນວຢູ່ແນວກິນໃຫ້ທັງຊ່າງທັງຊຸມອ້າຍມາແລ່ນເຮັດຫັ້ນເຮັດນີ້ ແລ້ວເພິ່ນກໍເລີຍບອກວ່າ ລຸງເຮີມເອີຍ ວ່າຊັ້ນວ່າ ຝາກເງິນໄປມອບໃຫ້ທາງນ້ອງນາງແດ່ ພໍໄດ້ນ້ອງເພິ່ນມີເງິນຊື້ສະບູຢາສີຟັນ ພີ່ນ້ອງເອີຍ ຊື້ເຄື່ອງຢູ່ເຄື່ອງໃຊ້ຫັ້ນແຫຼະ ພໍໃຫ້ນ້ອງເພິ່ນຊື້ຢາສະຫົວ. ເພິ່ນກໍເລີຍຝາກເງິນມາທາງລຸງເຮີມ ພີ່ນ້ອງເອີຍ ໃຫ້ມອບໃຫ້ທາງອີ່ຫຼ້ານາງເພິ່ນ 50 ຫຼອນ ວ່າຊັ້ນວ່າ 50 ຫຼອນກະໄລ່ເບິ່ງນະ ມັນຕົກຢູ່ 1,025,000 ກີບ. ແຕ່ວ່າທັງນີ້ທັງນັ້ນບັດລຸງກໍຊິໃຫ້ນ້ອງເພິ່ນໄປອັນນີ້ເລີຍ. ເອົາມາ ນາງພຸ້ນລະ ມາ ຫຍັບອອກກ່ອນລູກນະ ເຈົ້າຊິຫຍັບອອກກ່ອນ. ນາງພຸ້ນລະ ນາງເອີຍ ນາງໄມ້ພຸ້ນ ນາງໄມ້ພຸ້ນ. ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ຮ້ອນອີ່ຫຼີຫຼໍ ພີ່ນ້ອງເອີຍ. ໂອ້ ພາກັນນັ່ງນີ້ ຕົກລົງນີ້ກໍພໍແຮງແລ້ວນີ້ເນາະ ນາງເນາະ. ແມ່ນ. ພໍດີວ່າອ້າຍເພິ່ນ ທີ່ເພິ່ນນີ້ແຫຼະ ເພິ່ນເຮັດເຮືອນເຮັດຊານໃຫ້ທາງວ່າສາວຄຳນີ້ແຫຼະ. ໂດຍ. ເພິ່ນເຫັນວ່າເຈົ້າຊ່ອຍວຽກຊ່ອຍງານ ຫັນວ່າເຈົ້າກໍບໍ່ໄດ້ໄປເຮັດການເຮັດງານ ບໍ່ໄດ້ໄປເຮັດງານຫັ້ນແຫຼະພີ່ນ້ອງເອີຍ. ອ້າຍເພິ່ນກໍເຫັນວ່ານ້ອງຢູ່ບ້ານຢູ່ຊ່ອງຊື່ໆ ແລ້ວກໍເຫັນວ່າທັງນ້ອງນາງເພິ່ນຊ່ອຍວຽກຊ່ອຍງານ ອ້າຍເພິ່ນກໍລຸໂຕນ ອ້າຍເພິ່ນກໍເລີຍໃຫ້ລຸງມາເປັນສະພານບຸນໃຫ້ອ້າຍລາວພີ່ນ້ອງເນາະ. ລາວກໍບອກວ່າໃຫ້ລຸງມາມອບເງິນໃຫ້ທາງນ້ອງນາງແດ່ວ່າຊັ້ນວ່າ 1,025,000 ກີບພີ່ນ້ອງ ແຕ່ວ່າມັນບໍ່ມີແບັງນ້ອຍຫັ້ນຕິ ບາດທີນີ້. ດຽວ ຮ້ອນເນາະນາງເນາະ. ໂດຍ ຮ້ອນ. ຮ້ອນຢູ່ບໍ່ໂຕກະ? ແດດ ໂດຍ ຮ້ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,025,000 ແຕ່ມັນບໍ່ມີໃບນ້ອຍພີ່ນ້ອງເອີຍ. ເອົາໃຫ້ນ້ອງເພິ່ນດຸໝັ່ນ ລຸງເພີ່ມໃຫ້ເລີຍ ແສນໜຶ່ງ. ອັນນີ້ນະເປັນເງິນທາງອ້າຍໃຫຍ່ໃຈດີເພິ່ນເດີນ້ອງເດີ. ໂດຍ. ເພິ່ນກໍເຫັນວ່າເຈົ້ານະຊ່ອຍວຽກຊ່ອຍງານ ແລະເພິ່ນກໍເຫັນວ່າໂຕບໍ່ໄດ້ໄປເຮັດການເຮັດງານ ເພິ່ນກໍເລີຍອັນວ່າມາມອບໃຫ້ລຸງເປັນສະພານບຸນໃຫ້ອ້າຍເພິ່ນ ມາມອບເງິນໃຫ້ເຈົ້າ. ໂດຍ. ໄປຊື້ຢູ່ຊື້ກິນແລ້ວແຕ່ເຈົ້າ ເຈົ້າຢາກຊື້ຫຍັງກໍໄດ້ ໃຫ້ມັນເປັນປະໂຫຍດຕໍ່ຕົວເອງຫັ້ນແຫຼະນະນ້ອງເດີ. ໂດຍ. ອັນນີ້ກໍເງິນ 1,100,000 ກີບ ພີ່ນ້ອງເອີຍ. ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນທາງອ້າຍໃຫຍ່ເພິ່ນຫຼາຍໆ ຂໍອະໂມທະນາບຸນນຳເນາະ ທີ່ເພິ່ນໄດ້ຊົດໄດ້ຊ່ອຍທັງນ້ອງທັງລູກທັງຫຼານນີ້ແຫຼະ. ເອົາລະ ຂອບໃຈ. ໂດຍ ໄດ້ຮັບເປັນທີ່ຮຽບຮ້ອຍ ມອບໃຫ້ທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂດຍ. ຍັງເຫຼືອແຕ່ຕົ້ນໝາກມ່ວງໄມ້ໃຫຍ່ຫັ້ນແຫຼະ ຍັງບໍ່ທັນໄດ້ຊື້ມາໃຫ້ລາວຢູ່ ແຕ່ວ່າລາວຈົ່ມແລ້ວຈັກຫາ ເຫື່ອພີ່ນ້ອງເອີຍ. ເອົາ ມີແຕ່ວ່າກ່ອນນີ້ນີ້ ມີແຕ່ວ່າລຸງໃຫ້ອີ່ຫຼ້າຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນ ຂໍໃຫ້ເພິ່ນຢູ່ດີມີແຮງຫັ້ນແຫຼະເນາະຫຼ້າເນາະ. ໂດຍ ຂອບໃຈຫຼາຍໆເດີທີ່ໃຫ້ນ້ອງ ແລ້ວກໍຂອບໃຈທີ່ໃຫ້ເງິນເນາະ. ຂໍໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ຢູ່ໃສມາໃສໃຫ້ເຂົາຮັກເຂົາແພງເດີ. ໂດຍ. ຂໍໃຫ້ ເວົ້າບໍ່ເກັ່ງປານໃດ ເວົ້າຜິດກໍຂໍໂທດຂໍອະໄພ. ໂດຍ. ໃຫ້ອາຍຸຍືນໝັ້ນ. ໂດຍ. ໃຫ້ສຸຂະພາບແຂງແຮງ ຢ່າເຈັບຢ່າເປັນ ໃຫ້ລ່ຳໃຫ້ລວຍ. ໂດຍ. ໂດຍ ຂອບໃຈ. ໂດຍ ເອົາ ເປັນໃດກະຖືວ່າຕື່ນເຕັ້ນເນາະ. ໂດຍ. ເຄີຍໄດ້ນຳໃຜມາຢູ່ບໍ່? ບໍ່ເຄີຍ. ແບບເພິ່ນໃຫ້ຊື່ໆຊີ້ນະ ບໍ່ເຄີຍຈັກເທື່ອເລີຍ. ແມ່ນ ເປັນຄັ້ງແລກ. ເປັນຄັ້ງແລກ. ໂດຍ ເປັນຄັ້ງແລກເລີຍເນາະ. ໂດຍ. ໂດຍ ໂດຍ ເອົາ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈ ຂໍອະໂມທະນາບຸນນຳອ້າຍເດີ ທີ່ອ້າຍໄດ້ຊົດໄດ້ຊ່ອຍທາງສາວຄຳ ແລະກະທາງມອບເງິນມອບທອງໃຫ້ທາງນ້ອງນາງ. ໂດຍ. ທີ່ຜ່ານມາກະທັງສາວມອນ ຫຼາຍຜູ້ຫຼາຍຄົນທີ່ອ້າຍໄດ້ຊົດໄດ້ຊ່ອຍ ຂໍໃຫ້ບຸນກຸສົນທີ່ອ້າຍເຮັດອ້າຍທຳໄປປົກປັກຮັກສາຄຸ້ມຄອງການເປັນຢູ່ ຫຼືວ່າການງານອ້າຍ ທີ່ອ້າຍເຮັດອ້າຍທຳຢູ່ ກໍຂໍໃຫ້ຈະເລີນຮຸ່ງເຮືອງ ທຳມາຄ້າຂາຍຫຍັງກໍຂໍໃຫ້ລ່ຳໆລວຍໆ ຂໍໃຫ້ໂຊກດີຂາຍໝານເນາະ. ຈັ່ງໃດກໍຂໍໃຫ້ອ້າຍສຸຂະພາບພະນາໄມແຂງແຮງ ຢ່າເຈັບຢ່າຈົນ ເປັນ ຮົ່ມໂພຮົ່ມໄຊໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານນີ້ແຫຼະເນາະ. ຂໍໃຫ້ສຸຂະພາບແຂງແຮງຫຼາຍໆ ຜູ້ໃຫຍ່ໃຈດີ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ໂດຍ. ຂອບບຸນຂອບຄຸນຫຼາຍໆເດີ. ເອົາ ໄປກ່ອນເດີບັດນີ້ເນາະນາງເນາະ. ໂດຍ. ເອົາ ສະບາຍດີເດີນ້ອງເດີ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ. ໂອ້ ເຫື່ອພີ່ນ້ອງເອີຍ. ຮ້ອນ. ໄປພີ່ນ້ອງເອີຍ ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງ FC ຫຼາຍໆເນາະ ສຳລັບຄລິບນີ້ເນາະພີ່ນ້ອງ. ລຸງກໍຂອບບຸນຂອບຄຸນພີ່ນ້ອງຫຼາຍໆເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.